ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍລອງສານເດີ. ມື້ນີ້ເຮົາຊິໄປແຫ່ບັ້ງໄຟ. ມາຢູ່ນີ້ແມ່ຕາ ຖ່າຍຮູບດູ ຖ່າຍຮູບ ຍິ້ມເດີ ໜຶ່ງ ສອງ ສາມ. ທຸກຄົນ ທຸກຄົນ ຊຸດໄປຫຼິ້ນທະເລ ກຸກກິກ ກະໂປງແມ່ຄູນ. ໂອ້ຕາຍ ມີຍັນຢູ່ທາງຫຼັງອີກ. ປ້າ ທຸກຄົນ ເບິ່ງແດ່ ແມ່ນຂຽນອັນເດີ ໃສ່ອັນນີ້ນະ ບັກອັນເດີເກາະ ບັກຂ່ອຍອັນເດີ ກໍບັກຂ່ອຍສຽງໃຫຍ່ຫວາ. ປ້າ ເບິ່ງທາງຫຼັງ ພີ່ໂບຍ ໂອ້ຕາຍ ໂອ້ຕາຍ ມີໂບຍ. ໄອ້ບິກເຮັດແມ່ ໄອ້ບິກ ອັນນັ້ນບໍ່? ທຸກຄົນ ຫວັງວ່າທຸກຄົນຊິບໍ່ຮູ້ອ່ານພາສາລາວ. ປ້າ ອັນນີ້ແມ່ນທາງເຂົາເຈົ້າແຕ່ງລົດໄຟ ບໍ່ແມ່ນ ແຕ່ງລົດໄປແຫ່ບັ້ງໄຟທຸກຄົນ. ເອົາມາໃສ່ອີກ ຂອງແທ້ ຂອງແທ້ ມື້ນີ້ ປີນີ້ຂອງແທ້ບໍ່ພໍ່ລຸງ? ແທ້ ແທ້ແລ້ວ. ປ້າໂທ້ ເອົາ ບໍ່ໄດ້ໄປຊິອື່ນລະຫວາ? ຢູ່ບ້ານເອົາ ຮ້ອນ. ໄປທຸກຄົນ ມື້ນີ້ບຸນບ້ານເຮົາ ມື້ນີ້ແມ່ນບຸນບັ້ງໄຟບ້ານເຮົາ. ເຮັດຊອຍເດ້ ຫວາ ເຮັດຊອຍຕຸ້ຍເດ້ເກີນ. ດີແຕ່ ດີແຕ່ລົດອີແຕນ ບໍ່ແມ່ນລົດອີແຕນໄປແກ້ຢາງມາເນາະ. ໄປ ແຕ່ງອີກວັນນີ້ ເຮັດໂໝງອີກ ເຮັດໃສ່ແຂນແດ່ແມ່. ຮະ? ເຮັດໃສ່ແຂນແດ່. ເອົາມາ ແຕ່ງໃໝ່. ແມ່ນອັນເດີນະ ເອົາສີເກັ່ງໆ ສີເດີ. ໂອ້ ທຸກຄົນ ເບິ່ງໄອ້ຕາລະຢາກຫົວເດ້ ທຸກຄົນ. ຊຸດໄປຫຼິ້ນທະເລກຸກກິກ ທຸກຄົນ ເບິດບຸນລະ ເບິດບຸນລະ ຊຸດກຸກກິກ. ເອົາ ບໍ່ກັບເດ ບໍ່ກັບບໍ່ໄດ້ແຕ່ງຫວາເນາະ. ບໍ່ກັບງາມເລີຍ. ເອົາມາໃສ່ກັນໄດ້ເບິດເລີຍ. ທຸກຄົນ ກິກຊິພາທຸກຄົນມາເບິ່ງນາງເອກເນາະທຸກຄົນ. ນີ້ ພະເອກກັບນາງເອກ ວ່າແລ້ວ ນີ້ ສຸດຍອດ ນາງໄມ້ອອກມາຈາກປ່າ ນາງໄມ້ນະ ນາງໄມ້ໃສ່ເກີບ ເສຍດາຍເກີບທຸກຄົນ ເບິ່ງແມ່. ເມື່ອກີ້ນີ້ມາມີແຕ່ເສື້ອກຸກກິກທາງໃນ ແຕ່ວ່າບັດນີ້ໄປເອົາຜ້າໄປແຫ່ພະມາໃສ່ລະບັດນີ້ນະ. ຈັກໜ້ອຍກໍເປັນຮຸ່ງຜ້າສະບົກ. ເບິ່ງງາມໆໜຶ່ງ ທຸກຄົນພາກັນແຕ່ງໂຕນະ. ເບິ່ງດູອ້າຍ ອ້າຍຄືບໍ່ແຕ່ງພຸ້ນນະ. ນີ້ນະ ງາມນະ. ອາຕານ ອາຕານງາມກວ່າໝູ່. ກໍຄືຫຍັງນີ້ແຫຼະ ຄືຫຍັງເກາະ ອັນຢູ່ອັນນັ້ນຫັ້ນນະ ຄືໜັງອັນນັ້ນຫັ້ນນະ. ໜັງໄມ້ຫວາ? ໜັງກວກ. ອີຫຍັງ ອີຫຍັງຢູ່ນີ້ເບິດລະ ສະຫຽມ. ເສື້ອບັ້ງໄຟ. ບັ້ງໄຟຕົວນັ້ນໃຫ້ມີດເອົາໄປ. ບໍ່ດີບໍ່ໃຫ້ແມ່ແຕ່ງປີນີ້ ເພິ່ນອາຍ. ຄົນບອກຫຼໍ່ໆ ບໍ່ມີໜວດມີເຂົາ ຊ່າງມີໜວດ. ຫຼໍ່ ໃຫ້ກັບຄົນເປັດ ຄົນພໍ່ຄົນແມ່. ແຕ່ງໄໝ? ແຕ່ງໄໝ? ຫຼໍ່ແບບບໍ່ມີໄມ້ເອກເນາະ ຫຼໍ່. ນີ້ນະລູກ ລູກ ລູກ ເບິ່ງໃຫ້ເກີດດີພຸ້ນນະ ກຽມຕົວທຸກຄົນ. ໄປທຸກຄົນ ກຽມງານແຫ່. ເຂົາບອກອາຈານຢູ່ ບໍ່ໄດ້ບອກອາຈານຢູ່ຊື່ໆ. ບັກຄູກ້າງົງວ່າພໍ່ໃຄວະ ມັນວ່າ. ປ້າ ໃສ່ເອົາບໍ່ມາ. ເປັນຈັ່ງໃດເດີ ບ້ານເຮົາເນາະ ອັນນີ້ຖືວ່າເປັນເລື່ອງສຸດທ້າຍເນາະ ສຸດທ້າຍ ສຸດທ້າຍນະ ເລື່ອງມ່ວນ. ນີ້ເພິ່ນວ່າ ເພິ່ນຊື່ເພິ່ນກໍວ່າ ເອົາເຕັມທີ່ ເພິ່ນວ່າ ນີ້ເປັນເລື່ອງສຸດທ້າຍ ນີ້ເປັນເລື່ອງສຸດທ້າຍ ເອົາ ເພິ່ນວ່າ ເພິ່ນວ່າ ເອົາເຕັມທີ່ ນັກດົນຕີເພິ່ນວ່າ ເອົາລົງ ເພິ່ນວ່າ ຖ້າບໍ່ເປັນເລື່ອງ ເພິ່ນກໍບໍ່ຍອມຄືກັນ ເພິ່ນວ່າຈັ່ງໃດເດີ ເພາະນີ້ເປັນການສຸດທ້າຍເດີ ດົນຕີເພິ່ນກໍບໍ່ຍອມ ນັກຮ້ອງກໍບໍ່ຍອມ ນັກຮ້ອງກໍບໍ່ຍອມ ເພາະວ່າເອົາແຕ່ໃຈຮັກເດີ ຖ້າເອົາເປັນການສຸດທ້າຍເດີ ເປັນການສຸດທ້າຍເດີ ບໍ່ໄດ້ ບໍ່ໄດ້ມ່ວນວ່າ ບໍ່ໄດ້ ແຕ່ການສຸດທ້າຍເດີ ເພິ່ນວ່າ ເອົາແຕ່ໃຈຮັກເດີ ເພາະວ່າເພິ່ນວ່າເອົາຮັກເດີ ຮັກເດີ ເພິ່ນວ່າແຈ້ງໂຄໂລເນາະ ເອົາແຈ້ງໂຄໂລ ແຈ້ງໂຄໂລ ຖືວ່າເນາະ ເຮົາມາຮ່ວມກັນເນາະ ເນາະ ສຳລັບຕໍ່ຮອບເວທີນີ້ເຮົາ ໂອ້ໂຫ ເພິ່ນໃຫ້ຕໍ່ຮອບເວທີໜຶ່ງກ່ອນເນາະ ຕໍ່ໄປເຮັດແນວວ່າ ຈັກຮອບບໍ່ຮອບກໍບໍ່ຮູ້ເນາະ ຕໍ່ໄປເວທີເດີ ຂໍຂອບໃຈ ຂອບໃຈ.ນີ້ທຸກຄົນ ຈົບງານບຸນບັ້ງໄຟໄປແລ້ວເນາະທຸກຄົນ ກໍຄືບຸນບັ້ງໄຟປີນີ້ກໍມ່ວນຢູ່ທຸກຄົນ ແຕ່ວ່າກິກຫັ້ນນະ ກິກບໍ່ໄດ້ຖ່າຍຄລິບ ກິກໃຫ້ເອື້ອຍຟ້າເປັນຜູ້ຖ່າຍ ແລ້ວກິກດອບເອົານຳເອື້ອຍຟ້າທຸກຄົນ ກໍຄືເປັນລວງຕັ້ງເນາະ ກິກກໍຕ້ອງຂໍໂທດຂໍອະໄພນຳທຸກຄົນ ເພາະວ່າກິກບໍ່ໄດ້ຖ່າຍ ໂທລະສັບກິກມັນເພນະທຸກຄົນເອີຍ. ຄືມ່ວນແຮງທຸກຄົນ ທຸກຄົນເບິ່ງຈາກການແຫ່ອັນບັ້ງໄຟໄດ້ເລີຍທຸກຄົນ ວ່າມ່ວນສ່ຳໃດ ທຸກຄົນເບິ່ງໄດ້ເລີຍ ຄືແບບລົດຫຼາຍແຮງເນາະທຸກຄົນເນາະ ຄື ລວມໆ ປີນີ້ຫັ້ນມ່ວນໆ ທຸກຄົນ ເພາະວ່າເປັນນຳຫຍັງກໍບໍ່ຮູ້ ດົນຕີກໍຄືວ່າຄັກຢູ່ ແຕ່ກໍເປັນເພງຜູ້ເຖົ້າແດ່ ແຕ່ວ່າກໍມ່ວນເນາະທຸກຄົນເນາະ. ແລ້ວກໍຄືບຸນບັ້ງໄຟປີນີ້ໄດ້ທີໜຶ່ງແມ່ນອັນເຈ້ໄຟ ເຈ້ໄຟກໍຄືໃສ່ຊຸດສີແດງ ແມ່ນກ໋ອບ ແມ່ນທ້າວກ໋ອບໂມ ລະອັນທຸກຄົນເຫັນບໍ່ ໃນງານຫັ້ນນະ ແຕ່ງໂຕເດັ່ນກວ່າໝູ່ຫັ້ນລະແມ່ນອ້າຍຕານ ໃຜຫັ້ນນະ ໃຜກໍຖ່າຍຮູບແຕ່ອ້າຍຕານ ແຕ່ອ້າຍຕານ ໃຜກໍຂໍຖ່າຍຮູບອ້າຍຕານ ຍ້ອນວ່າອ້າຍຕານເດັ່ນ ອ້າຍຕານໃສ່ຊຸດຜ້າເຫຼືອງສີອັນເຫຼືອງໆ ຫັ້ນນະທຸກຄົນ. ແຕ່ວ່າບໍ່ແມ່ນຜ້າພະເດ້ທຸກຄົນ ຢ່າເຂົ້າໃຈຜິດເນາະ ກໍຄືອັນ ເປັນອັນ ເຂົາເຈົ້າຮ້ອຍໃສ່ກອງບໍ່ວະ ຫຼືວ່າອີ່ຫຍັງສັກຢ່າງນະທຸກຄົນ ຈັກລາວເອົາມາແຕ່ໃສກໍບໍ່ຮູ້. ກໍຄືອ້າຍຕານເດັ່ນກວ່າໝູ່ເນາະທຸກຄົນ ແຕ່ວ່າລາງວັນທີສອງນີ້ບໍ່ຮູ້ວ່າແມ່ນໃຜ ສອງກັບສາມ ຮູ້ແຕ່ວ່າທີໜຶ່ງແມ່ນທ້າວກ໋ອບ. ທຸກຄົນວ່າຟັງຈາກສຽງກຸກກິກ ສຽງກຸກກິກຕັ້ງແຕ່ມື້ອັນ ມື້ແລ້ວງານຫັ້ນນະ ສຽງກິກຫັ້ນຊິແຫບກວ່ານີ້ ອັນນີ້ມັນມື້ທີສາມ ສຽງຍັງດີແດ່ ແຕ່ວ່າມັນກໍຍັງບໍ່ດີເລີຍເນາະທຸກຄົນເນາະ. ກໍຄືປີນີ້ກໍຈົບໄປດ້ວຍດີເນາະທຸກຄົນ ຕື່ນເຊົ້າມາກໍລ້າງຖ້ວຍກັບໄອ້ຟ້າຢ່າງຖະໜັດຖະໜີ ໂອ້ ຖ້ວຍ ຖ້າໄລ່ເປັນຊາມນີ້ກໍຊິປະມານສາມຊາມແຫຼະທຸກຄົນເອີຍ ຫຼາຍໆ ປານງານດອງເອີຍ. ແລ້ວກໍໄອ້ຟ້າກໍພາກັນລ້າງໆໆ ຖ້ວຍຢູ່ຫັ້ນແຫຼະທຸກຄົນ. ກິກໄປຫຼິ້ນລຳວົງ ກິກໄປເຂົ້າລຳວົງ ກິກກໍໄປເຂົ້າແປັບໜຶ່ງທຸກຄົນ ກິກມາກ່ອນແມ່ຊ້ຳ ກິກມາຕອນປະມານ 6 ໂມງນິດໆ ກິກໄປຕອນ 5 ໂມງໜ້ອຍໆ ມາ 6 ໂມງ ມານອນຫຼິ້ນຢູ່ເຮືອນ ເພາະວ່າເປັນໄຂ້ທຸກຄົນ ໄຂ້ຂຶ້ນໄຂ້ແຕກເລີຍ. ກໍຄືຄລິບປີນີ້ກໍບໍ່ມີຫຍັງຫຼາຍທຸກຄົນ ບໍ່ໄດ້ຖ່າຍຕອນຈູດໃຫ້ທຸກຄົນເບິ່ງ ໄປຖ່າຍຕອນດຽວຫັ້ນກໍລະວ່າບັ້ງໄຟດົນຂຶ້ນແທ້ໆ ວ່າທຸກຄົນ. ຈັກໜ້ອຍເຈ້ກໍຊິໄປເລີ່ມໜຶ້ງເຂົ້າ ອ້າຍນ້ອງກໍເມືອເບິດແລ້ວເດີທຸກຄົນ. ກໍຄືຄລິບນີ້ເຮົາຜ່ານມາປະມານຫຼາຍມື້ຢູ່ ກິກລືມຕັດລົງເລີຍທຸກຄົນ ຄິດວ່າກິກຕັດແລ້ວ ທີ່ແທ້ແມ່ນຕັດຄລິບກອງເນາະທຸກຄົນ. ມື້ນີ້ກໍວັນທີ 18 ປ້າ ບຸນບັ້ງໄຟແຕ່ມື້ວັນທີ 14 ແມ່ຮູ້ແມ່ຄືຊິຈົ່ມ. ກິກຫາກໍໄດ້ຄລິບມາແລ້ວທຸກຄົນເດີ ກໍຄືໂທລະສັບກິກຖ່າຍຄລິບບໍ່ໄດ້ເນາະ ຊ່ວງມື້ບຸນບ້ານ ເປັນພື້ນທີ່ເຕັມແດ່ ແລ້ວກໍແບັດມັນກໍເສື່ອມ ມັນກໍໄຫຼໄວທຸກຄົນ. ໄປຖ່າຍສະຖານທີ່ອື່ນນີ້ ມັນກໍຊິເລີ່ມຮ້ອນ ກໍຄືຕອນນີ້ມັນກໍກຳລັງເລີ່ມຮ້ອນເນາະທຸກຄົນ. ຖ້າທຸກຄົນມັກໃນຄລິບນີ້ກໍກົດໄລໃຫ້ກິກແດ່ເດີ ຖ້າບໍ່ມັກກໍຕ້ອງຂໍໂທດຂໍອະໄພນຳເນາະທຸກຄົນ ເພາະວ່າຈັກເປັນຫຍັງມັນຖ່າຍເປັນລວງຕັ້ງ ຖ້າເຮົາຕັດອອກມາມັນກໍຊິເປັນລວງຕັ້ງອີກຫັ້ນນະທຸກຄົນ. ຕ້ອງຂໍໂທດຂໍອະໄພນຳເດີ ເບິ່ງກຸກກິກໃນລວງຕັ້ງເດີທຸກຄົນເດີ. ມື້ໜ້າຈຶ່ງຊິຖ່າຍລວງນອນໃຫ້ທຸກຄົນເບິ່ງຈົນຈົບຄລິບ. ດຽວມື້ໜ້າໄປແປງໂທລະສັບກ່ອນທຸກຄົນ ໂທລະສັບໃໝ່ເພແລ້ວ. ແລ້ວກໍຄື ອັນ ປີນີ້ຫັ້ນນະ ປີນີ້ຫັ້ນບໍ່ຄ່ອຍໄດ້ໄປອັນນັ້ນປານໃດ ບໍ່ໄດ້ຄ່ອຍໄປອັນບຸນບັ້ງໄຟ ເພາະວ່າມັນຮ້ອນທຸກຄົນ ໄປບໍ່ໄດ້ ມັນຮ້ອນ ເພາະວ່າກິກເປັນໄຂ້ ໄຂ້ກິກຂຶ້ນ ຟັງແຕ່ສຽງກິກແໝ່. ລະຮ້າງບັ້ງໄຟບໍ່ຮູ້ເລີຍວ່າໃຜເປັນຄົນເຮັດ. ປີນີ້ຫັ້ນກິກບໍ່ຮູ້ຊ້ຳວ່າບຸນບ້ານຫັ້ນຖືກມື້ໃດ ຢູ່ກໍແມ່ນມື້ບຸນບ້ານເລີຍທຸກຄົນ. ປີນີ້ບໍ່ຄ່ອຍຕື່ນເຕັ້ນກັບບຸນບ້ານເລີຍ ຄືແຕ່ລະປີແມ່ນບໍ່ ກິກຈະມັກໄປຖ່າຍຄລິບໃຫ້ທຸກຄົນເບິ່ງ ມັກໄປຖ່າຍຄລິບເຮັດນູ້ນເຮັດນີ້ຢູ່ວັດ ແຕ່ວ່າປີນີ້ຫັ້ນຈັກເປັນຫຍັງບໍ່ຮູ້ ບໍ່ຮູ້ເລີຍວ່າມື້ໃດແມ່ນມື້ບຸນບ້ານທຸກຄົນ. ຮູ້ແຕ່ວ່າແມ່ກຽມເຄື່ອງມາ ແລ້ວກໍຊ່ອຍໃຫ້ແມ່ ແລ້ວກໍແລ້ວ ພໍ່ເອົາລົດໄປສົ່ງບອກໄດ້ເບິ່ງນີ້. ໄປທຸກຄົນ ດຽວຄລິບນີ້ຫັ້ນນະ ກິກຊິຂໍຕົວລາໄປກ່ອນເດີ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກຸກກິກແດ່ເດີ. ດຽວກຸກກິກໄປເຮັດວຽກກ່ອນ. ທຸກຄົນເບິ່ງເຫື່ອກິກອອກ ແມ່ກິກໄປຮັບນ້ອງຫາກະມາ ກິກຫາກະໄປຮັບນ້ອງຢູ່ໂຮງຮຽນມາ ແຕ່ວ່າກິກຫັ້ນບໍ່ໄດ້ໄປໂຮງຮຽນ. ກໍຄືບັນຍາກາດຮ້ອນແຮງພິລຶກພິໂລທຸກຄົນ. ເຫັນກຸກກິກໃສ່ເສື້ອສອງຊັ້ນບໍ່ ກຸກກິກຢ້ານດຳ ວ້າຍ. ຕອນຍັງນ້ອຍຫັ້ນນະ ດຽວຂໍພັກກ່ອນແປັບໜຶ່ງ. ຕອນຍັງນ້ອຍຫັ້ນນະທຸກຄົນ ຕອນຍັງນ້ອຍທີ່ກິກກຳລັງຫາກະເປີດຊ່ອງຫັ້ນນະ ແລ້ວກິກກັບໄປເບິ່ງຄລິບເກົ່າຕົວເອງຫັ້ນນະທຸກຄົນ ກິກຮູ້ສຶກວ່າ ອີອັນນີ້ລະວ່າມັນໃສ່ຊຸດແນວນີ້ ໃນໃຈແບບຊິເອົາເສື້ອໄປໄວ້ໃຫ້ມັນນຸ່ງກ່ອນຊີ້ເດ ແຕ່ບັດທີ່ແທ້ລະແມ່ນ ອັນ ຕົວເອງຫັ້ນນະທຸກຄົນ. ເຫັນເດັກນ້ອຍສະໄໝນີ້ ເຂົາເຈົ້າກໍມັກໃສ່ໂສ້ ເຂົາເຈົ້າໃສ່ຂາສັ້ນຄືກິກຫັ້ນແຫຼະ. ຖ້າກິກຍ້ອນເວລາໄດ້ຫັ້ນນະ ກິກກໍຊິໃສ່ເສື້ອແຂນຍາວ. ຖ້າກິກໃສ່ເສື້ອແຂນຍາວຫັ້ນນະ ກິກກໍຄືຊິບໍ່ດຳປານນີ້. ກິກໄປເຮັດວຽກເຮັດນາ ໄປດຳໄຮ່ດຳນາຕອນນັ້ນຫັ້ນນະ ຕອນນັ້ນຫັ້ນກິກໝັ້ນເດ້ເນາະ ກິກກໍໄປຫຼົກຫຍ້າຫຼົກກ້າອີ່ຫຍັງຊ່ວຍແມ່ຊີ້ນະ. ໝວກກໍບໍ່ໃສ່ ເສື້ອກໍບໍ່ໃສ່ ໂສ້ງຂາຍາວກໍບໍ່ໃສ່ ຈຳຂາແລ້ວກໍຈຳແຂນຕະຫຼອດ ດຳ ດຳ ດຳແທ້ດຳວ່າ. ກິກຫາກໍມາໃສ່ ຊ່ວງກິກມັກໃສ່ເສື້ອແຂນຍາວນີ້ ຫາກໍຮູ້ວ່າໃສ່ເສື້ອແຂນຍາວແລ້ວມັນຊິໃສຂຶ້ນຊີ້ເດ. ໄປທຸກຄົນ ດຽວຄລິບນີ້ກິກໄປແທ້ແລ້ວເດີທຸກຄົນ ບາຍບາຍ. ດຽວປີໜ້າກິກມາຖ່າຍໃຫ້ທຸກຄົນເບິ່ງໃໝ່ເດີ.